ເຈົ້າເຮັດຫຼາຍປີແລ້ວ ຍັງບໍ່ທັນຂຶ້ນ. ໃຫຍ່ຂະໜາດເຮືອນຫຼັງນີ້ໃຫຍ່ເວີຍ. ລອງຂີ່ໄປສຸດຮ່ອມນີ້ເບິ່ງ ບໍ່ເຄີຍຂີ່ໄປສຸດຮ່ອມ. ຄົນສັງເກດວ່າມີແຕ່ເຮືອນຫຼັງໃຫຍ່ໆ ເຮົາຊິບໍ່ເຫັນເປັນເຮືອນແບບຫຼັງກະປອກກະແປກ. ສ່ວນໃຫຍ່ມັນຊິເປັນເຮືອນແບບ ໂອ້ ວິວຕາມ່ວນເດີທຸກຄົນ. ຜູ້ໃດມີເງິນນີ້ມາຫາຊື້ແຖວນີ້ ຜູ້ໃດເງິນຫຼາຍນີ້ມາຊື້ແຖວນີ້. ດີກັນເບິດສູ່ຜູ້ສູ່ຄົນກັບບັນຍາກາດແລງວັນສຸກ ວັນທີ 26 ເດືອນ 6 ທຸກຄົນ. ຕອນນີ້ເຮົາຢູ່ທີ່ຖະໜົນເຂດບ້ານໂນນສະຫງ່າ ລົງໄປໜອງໜ້ຽງ. ມື້ນີ້ກະຊິພາທຸກຄົນອອກໄປທາງໜອງໜ້ຽງ ອອກໄປເສັ້ນຜາຂາວທຸກຄົນ. ພາທຸກຄົນເລາະເບິ່ງເລາະຊົມບັນຍາກາດວຽງຈັນ. ເບິ່ງພື້ນທີ່ທີ່ເປັນເຂດດິນທີ່ໜ້າຢູ່ ແລ້ວກະມີເຮືອນຫຼັງໃຫຍ່ທີ່ເຂົາເຈົ້ານິຍົມມາປຸກກັນທຸກຄົນ. ກັບບັນຍາກາດສຳລັບຜູ້ໃດທີ່ຢາກລົງທຶນ ຫຼືວ່າຢາກມາຢູ່ວຽງຈັນ. ທາງຊ້າຍມືນີ້ກໍເປັນຮ້ານປິ່ນງົວສຳເລັດ ຖືວ່າເປັນຮ້ານປິ່ນງົວທີ່ດັງຫຼາຍທຸກຄົນ ຖືວ່າຄົນເຕັມທຸກມື້. ຊ້າຍມືເຮົາ ຖືວ່າເປັນຮ້ານປິ່ນງົວທີ່ມີຊື່ສຽງທີ່ສຸດໃນວຽງຈັນແຫຼະຕອນນີ້ ຖືວ່າມີອິນຟູຈາກ ບໍ່ວ່າທັງຝັ່ງລາວຝັ່ງໄທທີ່ເຂົາເຈົ້າມາຣີວິວ. ເສັ້ນທາງນີ້ແຕ່ກ່ອນກໍຄ່ອນຂ້າງວ່າງຽບ ດຽວນີ້ກໍເລີ່ມມີທຸລະກິດມາເປີດຫຼາຍລະ ລຽບຕາມສອງສາຍທາງນີ້. ປົກກະຕິເສັ້ນທາງນີ້ນີ້ ຊື້ຍາກຂາຍຍາກແດ່ ຂາຍເຄື່ອງກະ ປັດຈຸບັນນີ້ກະເລີ່ມມີຫ້າງຮ້ານຫຼາຍໆຢ່າງມາຕັ້ງ. ຄືຊ້າຍມືນີ້ກະມີຫ້ອງແຖວທີ່ກຳລັງມາກໍ່ສ້າງ ກຳລັງຊິເປີດແລ້ວ. ສຳລັບຜູ້ໃດທີ່ຫາຫ້ອງຢູ່ ຢາກມາເຊົ່າເຮັດທຸລະກິດຕ່າງໆນີ້ ກຽມມາເຊົ່າຢູ່ບ່ອນນີ້. ມີທີ່ສ້າງໃໝ່ກໍປະມານແປດຫ້ອງ. ເຂົາເຈົ້າໃຫ້ຄ່າເຊົ່ານີ້ ຫ້ອງແຖວຊັ້ນດຽວນີ້ປະມານ 70,000 80,000 ທຸກຄົນ. ຖ້າເປັນຫ້ອງທີ່ວ່າກວ້າງໆແດ່ ໜ້າກວ້າງ 4 ແມັດ ເລິກປະມານ 10 ແມັດນີ້ ປະມານຢູ່ 70,000 ຫາ 80,000 ຄ່າເຊົ່າຕໍ່ປີ. ມັນເສັ້ນທາງໃຫຍ່ ເປັນເສັ້ນທາງສາມາດຂີ່ຂຶ້ນລົງໄດ້ແນວນີ້. ນີ້ກໍເປັນເຂດໜອງໜ້ຽງທຸກຄົນ. ນີ້ເຫັນບໍ່ ຕຶກຂວາມືເຮົານີ້ເປັນຮູເປັນຮູນີ້ ເຂົາເຈົ້າລ້ຽງຫັ້ນນະ ເຮັດນົກແອ່ນ ລັງນົກ. ບາງກີ້ນີ້ກໍເປັນຕະຫຼາດວົງວຽນໜອງໜ້ຽງທຸກຄົນ ຕະຫຼາດນ້ອຍ. ທາງໜ້າເຮົາກໍເປັນຂົວໜອງໜ້ຽງ. ຖ້າມາເຂດນີ້ໃນປີ 2013 14 ຍັງເປັນທາງແດງ ບ່ອນນີ້ກຳລັງແປງ 2013 ສຳເລັດຫວ່າງ 2014 ນີ້ແຫຼະ ເສັ້ນທາງນີ້ ແຕ່ກ່ອນເປັນທາງແດງຢູ່ເດ້. ນີ້ກໍເປັນແທັກຊີທີ່ເປັນບໍລິສັດໃໝ່ທີ່ກຳລັງເຂົ້າມາເປີດຢູ່ລາວ. ດຽວນີ້ແທັກຊີມີຫຼາຍບໍລິສັດທີ່ເຂົ້າມາເປີດ ບໍ່ວ່າຊິເປັນຂອງກອກກອກ ແມັກຊິມ ແລ້ວກະໂລກາ ແລ້ວກະຂອງແຊງ SM ທີ່ມາເປີດ. ກະຊິພາທຸກຄົນເຂົ້າທາງຮ່ອມນີ້ທຸກຄົນ ລ້ຽວຂວານີ້. ສັ້ນທາງນີ້ກໍຊິຂະໜານກັບຖະໜົນໄກສອນທຸກຄົນ. ຕົວນີ້ກໍເປັນດິນວ່າງ. ແຖວນີ້ຖືວ່າທີ່ດິນລາຄາແພງເດ້ແຖວນີ້ ໃກ້ກັບໂຮງແຮມລາຊະວົງ. ແຖວນີ້ແມັດກາເລປະມານ 100 200 ຫຼຽນນີ້ແຫຼະ. ຖ້າເປັນແຄມທາງໃຫຍ່ປະມານ 600 ຫຼຽນ ແຄມທາງຖະໜົນໄກສອນ ພົມວິຫານ. ຄືບ່ອນນີ້ແມັດກາເລລະ 100 ຫຼຽນນີ້ແຫຼະ ປະມານ 100 ຫຼຽນ 200 ຫຼຽນ. ແຕ່ວ່າກໍບໍ່ມີໃຜຂາຍແລ້ວແຫຼະ ຢູ່ແຖວນີ້ ມັນມີແຕ່ດິນຂອງຄົນມີເງິນໃນເຂດນີ້. ປັດຈຸບັນນີ້ກໍມີທັງໂຮງແຮມ ມີທັງເຮືອນຈັດສັນໃນເຂດນີ້. ພາທຸກຄົນຂີ່ເລາະເບິ່ງເລາະຊົມ. ນີ້ເຫັນບໍ່ ມີແຕ່ດິນກວ້າງໆເຂົ້າໄປ ແຕ່ກໍເປັນດິນທີ່ມີເຈົ້າຂອງ ແຕ່ດິນຂອງລະດັບເສດຖີເມືອງລາວ. ໂຮງແຮມວິງຮາວ. ດຽວຊິພາທຸກຄົນເຂົ້າຮ່ອມຂວາມືນີ້ ທຸກຄົນເບິ່ງ ລຽວໄປທາງນະ ມັນຊິອອກບຶງທາດຫຼວງ. ດຽວມາເບິ່ງຮ່ອມນີ້ເບິ່ງທຸກຄົນ ເພາະເຮືອນຫຼັງນີ້ໃຫຍ່ເວີຍ. ລອງຂີ່ໄປສຸດຮ່ອມນີ້ເບິ່ງ ບໍ່ເຄີຍຂີ່ໄປສຸດຮ່ອມຈັກເທື່ອ. ດຽວລອງຂີ່ເລາະເບິ່ງບັນຍາກາດເຮືອນຊານເຂົາທຸກຄົນ ໃນເຂດນີ້. ດາວສະຫວັນ. ປ້າ ມີແຕ່ເຮືອນຫຼັງໃຫຍ່ໆ ງາມໆ ເລີຍທຸກຄົນ ຢູ່ບ່ອນນີ້. ນີ້ເປັນເຮືອນເຂົາເຈົ້າເຮັດຂາຍເດ້ນີ້ ທີລະກຸນ ຄືກັນເບິດເລີຍ ເຂົາເຈົ້າເຮັດຂາຍ. ດຽວຂີ່ມາສຸດຮ່ອມນີ້ມັນມີທາງໄປບໍ່? ມີຫຼາຍຫຼັງ ຫຼັງຄືກັນນີ້ປະມານຢູ່ 10 ຫຼັງ. ມັນສຸດບໍ່ ຫຼືມັນມີຮ່ອມໄປອີກທຸກຄົນ? ດຽວເບິ່ງກັນ. ໂອ້ ສຸດລະ ຮ່ອມຕັນ. ສຸດຮ່ອມນີ້ມັນເປັນດິນເຂົາເຈົ້າ. ປ້າ ເຮືອນນີ້ ເປັນຮູບແບບທັນສະໄໝເລີຍ ແບບງາມເລີຍ. ໜ້າຈະປະມານຫຼັງລະ 5 ຫາ 7 ລ້ານບາດເທົ່ານັ້ນ ຫຼືວ່າ 10 ລ້ານບາດ ປະມານນັ້ນພຸ້ນແຫຼະ ລະດັບ 10 ລ້ານບາດ. ຫຼັງນີ້ກໍງາມເວີຍ ເຂົາເຈົ້າເຮັດເຮືອນດຽວ. ບໍ່ເຄີຍເຂົ້າຮ່ອມນີ້ຈັກເທື່ອ. ດຽວຊິລອງພາທຸກຄົນເຂົ້າເບິ່ງຫຼາຍຮ່ອມເບິ່ງໃນເຂດນີ້. ເປັນທຳເລທີ່ໜ້າຢູ່ເດ້ບ່ອນນີ້ ມັນບໍ່ວຸ່ນວາຍ. ສ່ວນຫຼາຍແຕ່ລະຫຼັງມີແຕ່ເຮືອນຫຼັງໃຫຍ່ ເຮືອນຄົນແບບເສດຖີຫັ້ນນະ ມັນບໍ່ຄ່ອຍມີຫຼັງແບບກະຈຸກກະຈິກນີ້ຢູ່ໃນເຂດນີ້. ມີຮ່ອມສອດ ຮ່ອມວ່າຊິໄປທາງ ຢ້ານມັນບໍ່ສອດ. ດຽວເຮົາຊິຂີ່ໄປຊື້ ລົດກະຕິດທຸກຄົນທາງ. ຖ້າຊິເວົ້າແລ້ວ ໃນເຂດນີ້ນີ້ ສ່ວນໃຫຍ່ມັນຊິເປັນເຮືອນທີ່ວ່າເຂົາເຈົ້າມາຢູ່ບໍ່ເຖິງ 20 ປີຫັ້ນນະທຸກຄົນ. ເພາະວ່າໃນເຂດນີ້ແຕ່ກ່ອນມັນຈະເປັນບຶງ ເປັນບຶງ ແລ້ວບໍ່ໄດ້ມີ ມັນບໍ່ໄດ້ເປັນບ້ານມາແຕ່ເກົ່າໃນເຂດນີ້. ແລ້ວເຂົາເຈົ້າມາຊື້ດິນ ກຳລັງມາຢູ່ໃນເຂດນີ້. ມັນຊິມີແຕ່ເສດຖີ ມີແຕ່ຄົນມີເງິນແດ່. ເພາະວ່າເຮົາເບິ່ງຈາກເຮືອນນີ້ ສ່ວນໃຫຍ່ນີ້ ຕ່ຳສຸດລະດັບນີ້ກໍແມ່ນຫຼັງລະ 5 ລ້ານບາດນະ ປະມານງົບການກໍ່ສ້າງແຕ່ລະຢ່າງ. ມັນກໍຊິມີໂຮງຮຽນນານາຊາດນຳຢູ່ນີ້ ບໍ່ໄດ້ມາດົນແລ້ວ. ແລ້ວກໍຊິມີພັດຕາຄານນຳເດ້ຢູ່. ດຽວຊິພາທຸກຄົນເຂົ້າໄປເບິ່ງ. ເຊິ່ງວ່າເສັ້ນທາງນີ້ມັນຂະໜານກັບເສັ້ນທາງໄກສອນ ພົມວິຫານ. ແຕ່ກ່ອນມັນເປັນປ່າເປັນບຶງ. ຄັນເຮົາມານີ້ໃນປີ 2012 13 ນີ້ ຄັນ 2010 ລົງມານີ້ ແຖວນີ້ນີ້ແຮ່ງວ່າງ ມີແຕ່ປ່າໃນເຂດນີ້. ມັນເລີ່ມມີເຮືອນຫຼາຍຂຶ້ນຫວ່າງ 2015 ຂຶ້ນມາໃນເຂດນີ້. ຄືນີ້ກໍຢຸດສ້າງໄປດົນ ຈົນວິດໂຄວິດມາ ຈັ່ງມີຄົນມາຢູ່ໃນເຂດນີ້. ຕຶກຊ້າຍມືນີ້ ທີ່ວ່າແຊັງ SM ນີ້ມາເຊົ່າຕຶກໂຕນີ້. ບໍ່ຮູ້ວ່າເຊົ່າຫຼືຊື້ ໜ້າຈະຊື້ຕິ ບໍລິສັດລະດັບວິນຟາສ. ນີ້ທຸກຄົນ ຊິພາທຸກຄົນເຂົ້າມາຮ່ອມນີ້ກ່ອນ. ເຄີຍເຂົ້າຢູ່ບ່ອນນີ້? ຮ່ອມນີ້ກໍມີແຕ່ເຮືອນຫຼັງໃຫຍ່ໆ. ດຽວຊິພາທຸກຄົນຂີ່ຂຶ້ນໄປເທິງ. ໂອ້ ມີບ້ານພັກນຳ ແກ້ວພີລາ ມີເຮືອນພັກແກ້ວພີລາ. ແຕ່ວ່າຮ່ອມນີ້ນີ້ ເຂົາເຈົ້າສ້າງເປັນຄອນກຣີດນີ້ດົນລະ ເຫັນແຕ່ 2013 14 ພຸ້ນນະ. ມີແຕ່ເຮືອນຫຼັງໃຫຍ່ໆ. ດຽວມີຮ່ອມສອດບໍ່ແຖວເຂດນີ້? ພາທຸກຄົນມາທາງນີ້. ຂຶ້ນມາທາງນີ້ກໍມີເຮືອນ. ໂອ້ ນີ້ເຮືອນ ໜ້າຈະແມ່ນເຮືອນແບຣນອີນາບໍ່? ໂອ້ ເຮືອນລາວຢູ່ນີ້. ໂອ້ ບ່ອນນັ້ນເປັນເລນ ເປັນທົ່ງນາຢູ່ທຸກຄົນ ບ່ອນນີ້. ວິວຄັກເວີຍບ່ອນນີ້ ເບິ່ງກ່ອນ. ເຂດໜອງໜ້ຽງຕໍ່ຜາຂາວເດີທຸກຄົນ. ທາງນັ້ນກໍອອກໄປທາງ 450 ປີ. ໂອ້ ວິວຄັກເວີຍ ມັນເປັນເລນທົ່ງນາບ່ອນນີ້ ເຂົາໜ້າຈະບໍ່ໄດ້ເຮັດນາຕິບ່ອນນີ້ ເພາະວ່າມັນນ້ຳຄືວ່າຂ້ອນຂ້າງວ່າສູງໃນນ້ຳ. ໂອ້ ມີແຕ່ເຮືອນຫຼັງໃຫຍ່ ເຫັນບໍ່ທຸກຄົນ ໃນເຂດນີ້. ໄປພຸ້ນມັນກໍເປັນເລນເນາະ. ແຕ່ບໍ່ຊິໄປ ແຕ່ບໍ່ໄປລະທາງ ລອງຂີ່ມານີ້ເບິ່ງ ມັນມີຮ່ອມບໍ່? ໂອ້ ມີຮ່ອມອີກ. ດິນເຂດນີ້ແພງເດ້ ເຂດນີ້ ມີແຕ່ຄົນລວຍໆມາຊື້ ເຫັນບໍ່ທຸກຄົນ? ສັງເກດບໍ່ ມີແຕ່ເຮືອນຫຼັງໃຫຍ່ໆ ເຮົາຊິບໍ່ເຫັນເປັນເຮືອນແບບຫຼັງກະປອກກະແປກ. ສ່ວນໃຫຍ່ມັນຊິເປັນເຮືອນແບບອັນນີ້ເລີຍ ເຮືອນແບບຫຼັງໃຫຍ່ເລີຍ. ໂອ້ ວິວດີເດີແຖວນີ້ ຄັກໆ. ເຂົາເຈົ້າສ້າງເສັ້ນທາງຄັກແນ່. ໂອ້ ໂຕນີ້ໜ້າຈະແມ່ນ ມັນເປັນດິນຈັດສັນ ທີ່ວ່າເຂົາເຈົ້າຈັດສັນ ແລ້ວເຂົາເຈົ້າເຮັດເປັນຖະໜົນ ເຮັດຕັດຖະໜົນເລີຍ. ໂອ້ ຄັກໆ ງາມໆ ເຂດນີ້. ມາຍ່າງຫຼິ້ນຫຍັງ ວິວດີ ສະຫງົບງຽບ. ຖ້າຊິເວົ້ານີ້ກໍເປັນເຂດບ້ານໄຮໂຊເດ້ນີ້. ເຮືອນມີແຕ່ຫຼັງໃຫຍ່ໆເບິດ. ແຕ່ວ່າທາງນັ້ນມັນຈະເປັນເຮືອນຈັດສັນ ປະມານ 30-40 ຫຼັງພຸ້ນເດ້ ທາງນັ້ນ ທາງໜ້າເຮົາ. ທາງນັ້ນມັນສາມາດອອກໄປທາງ 450 ປີໄດ້ ທາງນັ້ນ. ໂອ້ ວິວຕາມ່ວນເດີທຸກຄົນ. ຜູ້ໃດມີເງິນນີ້ມາຫາຊື້ແຖວນີ້ນີ້ ຜູ້ໃດເງິນຫຼາຍນີ້ມາຊື້ແຖວນີ້. ເຂດນີ້ກະ ເຮົາຄິດວ່າແມັດລະ 100 ນີ້ໜ້າຈະກວ່າ ໜ້າຈະແມັດລະ 200-300 ຫຼຽນພຸ້ນລະ ໃນເຂດນີ້ນີ້ ເບິ່ງຈາກໂຄງສ້າງຕ່າງໆນີ້ ເຫັນບໍ່ ເຮືອນນີ້ມີແຕ່ເຮືອນໃຫຍ່ໆໂລດ. ດຽວໄປຮ່ອມອື່ນທຸກຄົນ. ໂອ້ໂຫ ທາງນະ ມີແຕ່ເຮືອນສ່ຳພະລາຊະວັງ ກ້ອງວົງຈອນປິດຄົບແຕ່ລະຫຼັງ. ໜ້າຈະເປັນໝູ່ບ້ານທີ່ປອດໄພນະ ໃນເຂດນີ້ ຄົນທີ່ບໍ່ ຄົນກະປອກກະແປກ ເຂົາບໍ່ຄ່ອຍເຂົ້າມາດອກໃນເຂດນີ້ ຍາມກາງຄືນ. ໜອງໜ່ຽງ ຕໍ່ຜາຂາວເດີທຸກຄົນ ຢູ່ນີ້ ໃກ້ກັບຫໍປະຊຸມຫຼັກ 6 ນີ້ນະ ປະມານຫຼັກ 8 ນີ້ແຫຼະບ່ອນນີ້ ຄັນທຽບໃສ່ຖະໜົນໄກສອນພົມວິຫານ. ນີ້ເຮົາຈະອອກທາງນີ້ ບໍ່ໄດ້ມາເຂດນີ້ດົນ. ທາງຂວາມືມັນມີຕຶກ ໜ້າຈະເຂົາຈະສ້າງເປັນພັດຕາຄານບໍ ແຕ່ວ່າ ເຂົາກໍຢຸດໂຄງການໄປ. ໂອ້ ບ່ອນນີ້ມີແຕ່ໝາເວີຍ ເປັນຕາຢ້ານແທ້. ເປັນຝູງເລີຍ. ໂອ້ ມີຄອງດອກບົວ. ໝູ່ບ້ານເສດຖີແທ້ໆ ໃນເຂດນີ້ ອອກມານີ້ກໍມີແຕ່ເຮືອນຫຼັງໃຫຍ່ໆ. ໄປແຕ່ລະບ່ອນຍັງມີເຮືອນກະປອກກະແປກລວມປົນໆເດ້ ແຕ່ວ່າແຖວນີ້ນີ້ຂອງແທ້ໂລດ. ອອກໄປເຂດນີ້ຈົນຮອດຄິວລົດສາຍໃຕ້ ມັນມີແຕ່ເຮືອນຫຼັງໃຫຍ່ເດ້. ຂອງແທ້ ຂອງແທ້ ຈັ່ງຊີ້ຄືຂອງແທ້. ດຽວເຂົ້າມາເບິ່ງຮ່ອມນີ້ທຸກຄົນ ແຕ່ກ່ອນກໍເຄີຍເຂົ້າໄປເບິ່ງ ມີແຕ່ເຮືອນຫຼູໆເດ້. ເອົ້າ ຊິບໍ່ເຂົ້າເລິກດອກໃນເຂດນີ້. ເຂົ້າໄປຄືວ່າເຂົ້າໄປຈາບຈ້ວງ ຄືວ່າເຂົ້າໄປຈາບຈ້ວງຄວາມເປັນສ່ວນຕົວເຂົາ ຮູ້ສຶກວ່າມັນວັງເວງ ບໍ່ເຂົ້າໄປດອກທຸກຄົນ. ເລາະມາຫາລູກຄ້າທາງ ບໍ່ມີລູກຄ້າກໍກັບ. ມາເລາະທ່ຽວເລີຍນະ ເພາະແມ່ນໄຊກໍມັກມາທ່ຽວຢູ່ບ່ອນຮ່ອມໃດທີ່ບໍ່ເຄີຍໄປ ທັນເຄີຍເຫັນ ມັກເບິ່ງບ່ອນຫັ້ນບ່ອນນີ້ ສ້າງເປັນຄວາມຮູ້. ວຽງຈັນນີ້ມັນກຳລັງເຕີບໂຕ ເຮົາເບິ່ງທຸລະກິດນີ້ ຖ້າມີທຶນນີ້ ເຮັດນີ້ ມີຫຼາຍຢ່າງທີ່ມີໂອກາດລຸ້ງ ແລ້ວກະວິເຄາະບໍ່ຍາກປານໃດ ເພາະວ່າເມືອງມັນບໍ່ໃຫຍ່ທຸກຄົນ. ຈາກທີ່ວ່າບ່າວແມນໄຊໄດ້ເລາະໃນແຕ່ລະເຂດເດ້ ເຮົາເຂົ້າໃຈແລ້ວກະເຫັນຫຼາຍໆຈຸດ. ເຫັນບ່ອນໃດຄົນຫຼາຍຄົນໜ້ອຍ. ຖ້າຜູ້ໃດຢາກລົງທຶນ ຫຼືວ່າຢາກເຮັດທຸລະກິດນີ້ ຖ້າບໍ່ຮູ້ເລື່ອງທຳເລນີ້ ຖາມບ່າວແມນໄຊກໍໄດ້. ກໍບໍ່ໄດ້ວ່າເກັ່ງເນາະ ແຕ່ວ່າຢາກຖາມຜູ້ວ່າເຂດໃດມັນຄົນຫຼາຍຄົນໜ້ອຍ ມັນເປັນຈັ່ງໃດ ສາມາດຖາມໄດ້ ຢາກລົງທຶນບ່ອນໃດເນາະ ເປັນຂໍ້ມູນໃຫ້ໄດ້ບາງສ່ວນທຸກຄົນ ອາດຈະຊ່ອຍບໍ່ໄດ້ຫຼາຍກໍໜ້ອຍ. ຄືຮ່ອມນີ້ກໍມີເຮືອນຫຼັງໃຫຍ່ນີ້ ຮ່ອມນີ້ມັນຊິອອກຄິວລົດ ອອກໄປຕະຫຼາດລາວ. ດຽວມາເບິ່ງເຮືອນຫຼັງນີ້ເລີຍທຸກຄົນ ຜ່ານເຂດນີ້ກະເທີນມາລະ ກະເລີຍພາທຸກຄົນມາຮ່ອມນີ້ເລີຍ. ເຂົາເຈົ້າເຮືອນຫຼັງ ເຂົາເຈົ້າເຮັດຫຼາຍປີເລີຍ ຍັງບໍ່ທັນຂຶ້ນ ໃຫຍ່ຂະໜາດເຮືອນຫຼັງ ພິລຶກເລີຍ. ກໍຊິປະມານນີ້ທຸກຄົນ ຄລິບນີ້ກໍຖືວ່າຖ່າຍດົນເຕີບລະ ກໍຊິໄປວຽກເຮົາຕໍ່ບັດນີ້. ສຳລັບຜູ້ໃດມັກຄລິບນີ້ກໍຢ່າລືມກົດໄລກົດແຊເດີທຸກຄົນ ເພື່ອຈະເປັນປະໂຫຍດກັບຫຼາຍໆຄົນ. ແຕ່ສຳລັບຕອນນີ້ ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.